ຜູ້ຕາງໜ້າການນຳພັກລັດ ພ້ອມດ້ວຍບັນດາອົງການຈັດຕັ້ງຕ່າງໆ ໄດ້ໄປວາງພວງມາລາເພື່ອໄວ້ອາໄລເຖິງສະຫາຍພັນເອກ ລາຊະວັງ ວົງພະຈັນ ອະດີດພະນັກງານປະຕິວັດທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຕໍ່ການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍພັນເອກ ລາຊະວັງ ວົງພະຈັນ ອະດີດພະນັກງານປະຕິວັດທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພິ່ນເປັນອະດີດກຳລັງກອງຮ້ອຍລາຊະວົງ, ອະດີດພະນັກງານຫ້ອງວ່າການສູນກາງພັກ, ອະດີດຄະນະສະຫະກອນສູນກາງ, ອະດີດຫົວໜ້າກົມຊາຍແດນສຳນັກງານນາຍົກລັດຖະມົນຕີ, ອະດີດຄະນະອຳນວຍການໂຮງຮຽນທິດສະດີການເມືອງຊັ້ນສູງພັກລັດ, ອະດີດພະນັກງານບຳນານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ສະຫາຍພັນເອກ ລາຊະວັງ ວົງພະຈັນ ເກີດເມື່ອວັນທີ 25 ທັນວາ 1925 ໃນຄອບຄົວຊາວນາ ທີ່ບ້ານດ່ານຮາວ, ຕາແສງດ່ານຮາວ, ເມືອງຊຽງຄໍ້, ແຂວງຫົວພັນ. ເປັນບຸດຂອງທ້າວໝື່ນຈັນ ແລະ ນາງໄມ, ມີເອື້ອຍນ້ອງຄີງນຳກັນສາມຄົນ. ສະຫາຍໄດ້ສ້າງຄອບຄົວກັບນາງໄມບົວ ວົງພະຈັນ, ມີລູກນຳກັນສີ່ຄົນ, ຍິງສອງຄົນ. ປັດຈຸບັນຢູ່ບ້ານທ່າງ່ອນ, ເມືອງໄຊທານີ, ນະຄອນຫຼວງວຽງຈັນ. ຍ້ອນເຫັນໄດ້ເຖິງຄວາມໂຫດຮ້າຍປ່າເຖື່ອນຂອງພວກຈັກກະພັດທີ່ມີຕໍ່ປະຊາຊົນລາວບັນດາເຜົ່າ ແລະ ເຫັນໄດ້ທວນໄຟປະຕິວັດຈາກຂະບວນການຊາວໜຸ່ມປະຕິວັດຮັກຊາດ, ສະຫາຍຈຶ່ງໄດ້ຕັດສິນໃຈເຂົ້າຮ່ວມການປະຕິວັດ, ເຊິ່ງໄດ້ເຂົ້າເປັນທະຫານກອງຮ້ອຍລາຊະວົງ ກອງທັບປົດປ່ອຍປະຊາຊົນລາວ ໃນວັນທີ 1 ມັງກອນ 1949 ແລະ ເຂົ້າເປັນສະມາຊິກພັກສົມບູນ ພັກປະຊາຊົນປະຕິວັດລາວ ໃນວັນທີ 12 ທັນວາ 1956. ຕະຫຼອດການເຄື່ອນໄຫວປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້, ເຖິງຈະຢູ່ໃນຖານະ ແລະ ໜ້າທີ່ໃດກໍຕາມ, ສະຫາຍພັນເອກ ລາຊະວັງ ວົງພະຈັນ ກໍໄດ້ສະແດງອອກຢ່າງຈະແຈ້ງເຖິງທາດແທ້ມູນເຊື້ອ ແລະ ມານະຈິດໃຈອັນເດັດດ່ຽວ, ຮັກສາມູນເຊື້ອຂອງນັກຮົບປະຕິວັດ. ສະຫາຍເປັນພະນັກງານປະຕິວັດທີ່ແທ້ຈິງ, ເຊິ່ງຍາມໃດກໍຍຶດໝັ້ນໃນຄວາມຈົງຮັກພັກດີ ແລະ ມີຄວາມຮັບຜິດຊອບສູງຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພິທີຊາປະນະກິດສົບຂອງສະຫາຍພັນເອກ ລາຊະວັງ ວົງພະຈັນ ໄດ້ຈັດຂຶ້ນທີ່ວັດປ່າທ່າງ່ອນ, ເມືອງໄຊທານີ, ນະຄອນຫຼວງວຽງຈັນ, ເຊິ່ງມີຜູ້ຕາງໜ້າການນຳພັກລັດ ພ້ອມດ້ວຍບັນດາອົງການຈັດຕັ້ງຕ່າງໆເຂົ້າຮ່ວມ. ທ່ານຜູ້ຊົມ, ໃນປີ 2000